ຍ ຫ່າງຈາກຕົວເຮືອນ 5 ແມັດ 5 ແມັດເນາະ ຫ່າງຈາກຮົ້ວ 1 ແມັດ ຫ່າງຈາກຮົ້ວ 1 ແມັດເດີທຸກຄົນເດີ ທໍ່ເນາະ ທໍ່ຫາ ອັນນີ້ບ່າວນົງເພິ່ນບອກແລ້ວເດີວ່າຫ່າງຈາກເຮືອນເທົ່າໃດ ຫ່າງຈາກຮົ້ວເທົ່າໃດ. ວ່າເຮົາໄດ້ຫ້ອງນົງຫ້ອງນ້ຳແລ້ວນີ້ ຄັນເຮົາມີໄຟຟ້ານີ້ຄືຊິດີເນາະລຸງອັນເນາະ. ລຸງອັນວ່ານັ້ນນະ ຈະໄດ້ຢູ່ບໍ່? ກ່ອນອື່ນກໍສະບາຍດີກັນເດີ ໂອ້ຍ ສະບາຍດີ FC ທຸກທ່ານ ທຸກທ່ານ ບໍ່ວ່າທີ່ຢູ່ທັງໃນ ແລະ ຕ່າງປະເທດເນາະ. ຄັນໄດ້ໄຟຟ້ານີ້ຄືຊິດີເນາະ. ໂອ້ຍ ສາ ໂດຍ ຂໍໃຫ້ມີຜູ້ໃຫຍ່ທັງເບົາບາງເຂົ້າມາຊ່ອຍ. ໂອ້ຍ ເຈົ້າພີ່ນ້ອງ. ອ້າວ ຕັດພາບມາກະຢູ່ທີ່ເຮືອນຫຼັງສວຍໆງາມໆຄືເກົ່າ FC ພີ່ໆທຸກຄົນ. ມື້ນີ້ບ່າວບາງກະເລີຍມາກັບບ່າວນົງ ພໍ່ແມ່ພີ່ນ້ອງ ພໍດີມານັດພໍ້ກັນຢູ່ພີ້ເນາະ ພໍ່ແມ່ພີ່ນ້ອງເອີຍ. ສະບາຍດີບ່າວນົງ. ສະບາຍດີ. ໂອ້ຍ ຕອນແລງຕອນເຢັນ ມາພົບເຈີກັນ ພໍ່ແມ່ພີ່ນ້ອງ. ບ່າວນົງວ່າແນວໃດແດ່ ອັນເລື່ອງສະຖານທີ່ເຮົາເຮັດຫ້ອງນ້ຳນີ້ເໝາະແລ້ວບໍ່ບາດນີ້? ໃກ້ແລ້ວເດ້ ພໍ່ແມ່ພີ່ນ້ອງ. ໂອ້ ໃກ້ຊິນ້ຳເລີ່ມແຫ້ງແລ້ວ ເນາະ ແລ້ວບາດນີ້ມັນຄາແຕ່ຊ່ວງນີ້ນີ້ແຫຼະ. ຄັນຊິວ່າຄາ ມັນມີບັນຫາຫຼາຍຢ່າງ ໜຶ່ງ ລົດຊິເຂົ້າໄປ ລົດຊິເອົາທໍ່ໄປ ຫຼືໃຫ້ເຂົາກິ້ງໃຫ້ກໍໄດ້ເນາະ. ແລ້ວກໍຍໍແຕ່ພີ້ໄປພຸ້ນເນາະ. ແມ່ນ ເອີ ຍໍໄປອັນນີ້ໄດ້ຢູ່. ບັນຫານະ ບ່ອນນັ້ນມັນເປັນຂຸມແດ່ ກໍບໍ່ໄດ້ເລິກດອກ ແຕ່ມັນມີນ້ຳຂັງເດ້. ມັນອາດຈະມີນ້ຳຢູ່ ເວລາເຮົາຂຸດເນາະ ເວລາເຮົາຂຸດແລ້ວຢ້ານດິນຍັງບໍ່ແໜ້ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ປະເທດໄທເນາະ ແລ້ວກະ FC ທີ່ຢູ່ຕ່າງປະເທດນຳເນາະ. ມື້ນີ້ບ່າວບາງກະຢູ່ທີ່ບ້ານລຸງອາດ ລົມພັດວອຍໆ ພໍ່ແມ່ພີ່ນ້ອງ. ບ່າວບາງຊິໄປອັບເດດເນາະ ສະຖານທີ່ວ່າມັນແຫ້ງແລ້ວບໍ່ຫຼືຫຍັງຫັ້ນນະ ພີ່ໆທຸກຄົນ. ຖ້າວ່າມັນແຫ້ງແລ້ວກະຊິໄດ້ພາພີ່ໆທຸກຄົນນະໄປເບິ່ງເນາະ ໄປເບິ່ງແບບວ່າມັນແຫ້ງສ່ຳໃດແດ່ແລ້ວເນາະ ສາມາດທີ່ຈະຂຸດໄດ້ບໍ່ ຫຼືວ່າຈັ່ງໃດຫັ້ນນະ. ກ່ອນທີ່ເຮົາຈະໄປເນາະ ກະຖ້າວ່າເຮົາໄດ້ຫ້ອງນົງຫ້ອງນ້ຳແລ້ວນີ້ ຄັນເຮົາມີໄຟຟ້ານີ້ຄືຊິດີເນາະລຸງອັນເນາະ. ລຸງອັນວ່ານັ້ນນະ ຈະໄດ້ຢູ່ບໍ່? ກ່ອນອື່ນກໍສະບາຍດີກັນເດີ ໂອ້ຍ ສະບາຍດີ FC ທຸກທ່ານ ທຸກທ່ານ ບໍ່ວ່າທີ່ຢູ່ທັງໃນ ແລະ ຕ່າງປະເທດເນາະ. ລະຫວ່າງທາງໄປເດ້ ຄັນໄດ້ໄຟຟ້ານີ້ຄືຊິດີເນາະ. ໂອ້ຍ ສາ ໂດຍ ຂໍໃຫ້ມີຜູ້ໃຫຍ່ທັງເບົາບາງເຂົ້າມາຊ່ອຍ. ໂອ້ຍ ເຈົ້າພີ່ນ້ອງ ໂດຍ ເພາະວ່າອັນບ່າວບາງຄິດເຫັນວ່າ ຖ້າເພິ່ນມີນ້ຳມີຫຍັງແລ້ວພັດ ຖ້າເພິ່ນຊິໄດ້ຫິ້ວໄດ້ອີ່ຫຍັງນີ້ ກໍຄືຊິລຳບາກໄປອີກ ພໍ່ແມ່ພີ່ນ້ອງເນາະ. ກໍເລີຍວ່າຖ້າເພິ່ນມີໄຟຟ້າຄືຊິດີເນາະ ວ່າຊັ້ນ ຖາມລຸງອາດຫັ້ນນະ. ໂດຍ ເພິ່ນວ່າຊິປູກຜັກປູກອັນນີ້ຫັ້ນນະ ກໍເລີຍມານັ່ງຖາມເພິ່ນວ່າ ເອົາ ປູກຜັກແລ້ວເຈົ້າຊິເຮັດຈັ່ງໃດ ວ່າຊັ້ນ. ເພິ່ນວ່າຊິໄປຫິ້ວໄປອັນນີ້ນີ້ ກໍຊິຫິ້ວໄດ້ບໍ່ ອັນນີ້ກໍຖາມເພິ່ນຫັ້ນນະ. ກໍເຮົາເບິ່ງເພິ່ນກໍຍ່າງກໍຍັງຍາກແລ້ວເນາະ ກໍຢາກໃຫ້ແບບໃນຄວາມສະດວກຂອງເພິ່ນ ປູກໝາກເຜັດ ປູກໝາກເຂືອໄວ້ກິນເອງເນາະ. ໂດຍ ກໍຊິປະຢັດ ຄັນເຮັດໄດ້ ຄັນເຮັດໄດ້ ໂດຍ ແຕ່ວ່າໄດ້ຢູ່ ແຕ່ວ່າ ຊິໄດ້ຢູ່ດອກ ກໍເບິ່ງກັນໄປນີ້ແຫຼະພີ່ນ້ອງເອີຍ. ເບິ່ງກັນໄປ ເບິ່ງໄປວ່າໄດ້ບໍ່ໄດ້ກໍເບິ່ງໄປ ບໍ່ກ້າກາຣັນຕີ. ໂດຍ ເພື່ອວ່າ ແຕ່ກໍຊິພະຍາຍາມສຸດຄວາມສາມາດນີ້ແຫຼະ. ໂດຍ ຕ້ອງດີ້ນລົນໃຫ້ມັນໄປໃຫ້ໄດ້ນະ. ເດ້ ໄປໃຫ້ມັນລອດ ເນາະ ກໍຊິ ຄັນວ່າມັນບໍ່ໄດ້ກໍຄືວ່າຍອມ ຍອມເນາະ. ໂດຍ ເອີ ແຕ່ວ່າຄວາມຕັ້ງໃຈກໍຄືວ່າຈັ່ງຊັ້ນແຫຼະ. ຕັ້ງໃຈໄວ້ແລ້ວເນາະ. ໂດຍ ແລ້ວກໍມາລໍຕິດຕາມເບິ່ງນຳກັນເດີພີ່ນ້ອງ. ເອົ້າ ຊິປູກສອງຕົ້ນສາມຕົ້ນກໍເປັນໄປໄດ້ ຫ້າຕົ້ນ 10 ຕົ້ນກໍເປັນໄປໄດ້. ໂດຍ ພໍໄດ້ເດັດຍອດ. ເດັດຍອດບໍ່ທັນກໍກິນລຳແລ້ວບັດນີ້. ກິນລຳມັນເລີຍວ່າ ເອີ ລຸງອາດວ່າເດັດຍອດບໍ່ທັນກິນລຳເລີຍວ່າຊັ້ນເນາະ. ເອົ້າ ມັນບໍ່ທັນ ເນາະ ຄັນວ່າປູກຫຼາຍຊິທັນໄດ້ເນາະ. ໂດຍ ເອີ ພີ່ນ້ອງເອີຍ ເວົ້າມ່ວນກັນເດີພີ່ນ້ອງເດີ ເວົ້າມ່ວນເວົ້າແຊວເວົ້າວາງເພິ່ນ ເວົ້າມ່ວນກັນເນາະ. ໂດຍ ຈະໄດ້ແຫຼະ ມັນມີແຕ່ມັນມັກບຸນແລ້ວກໍມັນກໍຄຽດ ມັນກໍບໍ່ໄດ້ຍິ້ມໄດ້ຫົວ ກໍລອງເວົ້າແດ່ ຜູ້ຂ້າກໍ ແມ່ນ ນານໆນ້ອງນຸ່ງເພິ່ນຊິມາຢ້ຽມຢາມກະ ໂດຍ ກໍເລີຍວ່າທັກທາຍສ້າງຄວາມສຳພັນທະໄມຕີໃຫ້ມັນແໜ້ນແຟ້ນກັນໄປກວ່າເກົ່ານະ. ໂດຍ ແມ່ນແຫຼະ. ໃຫ້ມັນເປັນກັນເອງກັນເອງນະ ບັນຍາກາດມັນຊິເປັນກັນເອງກັນເອງ. ກໍເລີຍເວົ້າໄປແດ່. ອັນເກັ່ງໆມັນກໍບໍ່ຢາກປານໃດແຫຼະເນາະ. ໂດຍ ກໍເລີ່ມລຶ້ງເລີ່ມເຄີຍກັນແລ້ວ ພີ່ນ້ອງເອີຍ ສ້າງຄວາມສຳພັນທະໄມຕີ ຄືລຸງອາດເວົ້າຫັ້ນແຫຼະເນາະ. ຝາກຊ່ອງບ່າວບາງນຳເດີ ໂດຍ ພີ່ນ້ອງເດີ ຊ່ອງບ່າວຫຍັງກໍບ່າວ ບ່າວບາງ Channel. ບ່າວບາງ Channel. ໂດຍ. ຝາກຊ່ອງນຳເດີພີ່ນ້ອງເດີ ໂດຍ ໄລກົດແຊໃຫ້ເພິ່ນແດ່. ໂດຍ. ໂດຍ ກົດຕິດຕາມເພິ່ນແດ່. ໂດຍ ໂດຍ ເປັນກຳລັງໃຈໃຫ້ ເປັນກຳລັງໃຈໃຫ້ລຸງອາດ ແລ້ວກໍເປັນກຳລັງໃຈໃຫ້ບ່າວບາງນຳແດ່. ໂດຍ. ໂດຍ. ນີ້ພີ່ນ້ອງເອີຍ ທັງນີ້ທັງນັ້ນກໍນ້ຳເພິ່ງເຮືອເສືອເພິ່ງປ່າແຫຼະພີ່ນ້ອງເອີຍ. ໂດຍ ເຮົາກໍອາໄສເຊິ່ງກັນແລະກັນເນາະ ໂດຍ ເພື່ອຈະໄດ້ໄປຫາມາແວ່ກັນ. ຄັນມີຕັ້ງແຕ່ FC ລຸງອາດ ບໍ່ມີ FC ບ່າວບາງ ເພິ່ນກໍບໍ່ເຂົ້າມາໃກ້ຜູ້ຂ້າເດ້. ແມ່ນເຈົ້າ ເພາະວ່າ ແມ່ນແຫຼະ ເພິ່ນເບິ່ງຄລິບ ເບິ່ງໂຄສະນາໃຫ້ເຮົາ ໂດຍ ເຮົາກໍສາມາດໄປຫາມາແວ່ໄດ້ເນາະ. ໂດຍ. ນີ້ແຫຼະ. ທັງນີ້ທັງນັ້ນກໍບໍ່ໄດ້ຫວັງວ່າຢາກໄດ້ຢ່າງດຽວດອກພີ່ນ້ອງ ໂດຍ ເພິ່ນໄດ້ມາເພິ່ນກໍໄປຊ່ອຍຄົນທຸກຄົນຍາກຕໍ່ໄປ ຄືຈັ່ງມາຫາລຸງອາດນີ້ແຫຼະ ມື້ນີ້ເພິ່ນກໍຊື້ໝາກແຕງມາຝາກ ກໍອາດຊິເປັນເງິນໃນຖົງເພິ່ນ. ບໍ່ໄດ້ອັນ ກິນແນວຫວານໆນະນະ. ຂອບໃຈເດີ ບ່າວບາງເດີ ໂດຍ ສຳລັບໝາກແຕງເດີ ຊື້ມາຝາກ. ໂດຍ ຂອບໃຈຄືກັນພໍ່ແມ່ພີ່ນ້ອງເອີຍ. ເຮົາບໍ່ແມ່ນແນວອື່ນດອກ ຄິດເຫັນແບບ ຄືແມ່ເຮົາກໍຄືກັນ ບາງທີມາແຕ່ເຮັດວຽກເມື່ອຍໆ ກໍ ໂອ້ຍ ຢາກກິນແນວຫວານໆເດ້ນະ ເຮົາກໍເລີຍຄິດເຫັນ ແລ້ວເອົາໄປໃຫ້ລຸງອາດກິນ ກໍຄືຊິດີໃຈຄືກັນນັ້ນແຫຼະວ່າ ເນາະ. ມື້ນີ້ກໍຊິແວ່ເອົານຳເພິ່ນອີກໝາກໜຶ່ງ ເມື່ອຕອນແມ່ພີ່ນ້ອງ ເພາະວ່າເພິ່ນຫາກໍເອົາມາຫັ້ນເດ້. ໂດຍ. ຫາກໍຊື້ມາເລີຍ. ເອົ້າ ເປັນຈັ່ງໃດກໍ ບ່າວບາງຫັ້ນຊິໄປເບິ່ງອັນບ່ອນທີ່ຈະເຮັດຫ້ອງນ້ຳເນາະ ພໍ່ແມ່ພີ່ນ້ອງ ໄປເບິ່ງວ່າດິນແຫ້ງສ່ຳໃດແລ້ວເນາະ ຈັກເປີເຊັນແລ້ວເນາະ. ໂດຍ. ຄັນວ່າແຫ້ງກໍລຸຍເລີຍເນາະ ບ່າວບາງ ມື້ອື່ນເນາະ. ໂອ້ ລຸຍເລີຍແຫຼະເນາະ ກໍຊິ ບໍ່ລໍຖ້າເລີຍເນາະ ບໍ່ລໍຖ້າເລີຍເນາະ. ເພາະວ່າໂຕນີ້ມັນຝົນຕົກມັນເຮັດບໍ່ໄດ້ເດ້. ໂດຍ. ໂດຍ ກໍເລີຍເຮົາຊິລຸຍໂຕນີ້ບໍ່ ຫຼືວ່າຊິໄປມ້າງຫຼັງຄາກ່ອນ ກໍລໍຕິດຕາມເບິ່ງ. ຄັນເຮົາຂຸດບໍ່ແລ້ວຫັ້ນ ຕົກກໍບໍ່ມີບັນຫາໄດ້ບັດນີ້ເນາະ. ແມ່ນ. ເຮັດຫຼັງຄາຂຶ້ນໄປແລ້ວກໍກໍ່ໄດ້ເລີຍ. ແມ່ນ ສະບາຍເລີຍ ກໍ່ໄດ້ເລີຍ. ມັນຍາກຕັ້ງແຕ່ຕົວຂຸດນີ້ແຫຼະ ບັນຫານີ້ ຖ້າຝົນຕົກມັນຂຸດບໍ່ໄດ້ນະ ພີ່ໆທຸກຄົນ. ເອົ້າ ເປັນຈັ່ງໃດກໍເຮົາຊິໄປຕໍ່ເຊີກັບຢູ່ບ່ອນຕົວນັ້ນເດີ ຕົວທີ່ອັນເບິ່ງທີ່ດິນຈະຂຸດຫ້ອງນ້ຳ ພໍ່ແມ່ພີ່ນ້ອງເນາະ. ບ່າວບາງຈະລ່ຳລາລຸງອາດເດີ. ໂດຍ ໂຊກດີເດີ ບ່າວບາງເດີ ເດີນທາງປອດໄພເດີ. ໂດຍ ຂອບໃຈ ຂອບໃຈລຸງອາດຫຼາຍໆເນາະ. ໂດຍ ໄປ ພໍ່ແມ່ພີ່ນ້ອງ ເຮົາໄປຕິດຕາມເບິ່ງນຳກັນເດີ ພີ່ໆທຸກຄົນເດີ ຄລິບນີ້ເນາະ. ດຽວບ່າວບາງຊິພາໄປເບິ່ງຕົວນັ້ນອີກເນາະ. ໄປ ລ່ຳລາເດີລຸງອາດເດີ. ໂດຍ ລ່ຳລາເທື່ອທີສອງ ລ່ຳລາອີ່ຫຼີເດ້ບັດນີ້. ໂດຍ ໂດຍ. ໄປທຸກຄົນ ເຮົາຊິໄດ້ກັບໄປເບິ່ງສະຖານທີ່ທາງນັ້ນອີກນະ ເພື່ອວ່າໄດ້ຈັກເປີເຊັນແລ້ວເນາະ ເພື່ອຈະໃຫ້ອັນໄດ້ຫ້ອງນ້ຳໃນໄວໆຫັ້ນນະເນາະ. ໄປ ພີ່ນ້ອງເອີຍ ບັນຍາກາດບ້ານແມ່ໃຫຍ່ ບ້ານລຸງອາດເນາະ. ໄປ ດຽວມາກັບ ຢູ່ເທິງບໍ່? ກັບກ່ອນເດີແມ່ໃຫຍ່ເດີ. ແມ່ໃຫຍ່ເພິ່ນເນາະ ແມ່ໃຫຍ່ກໍຄືເປັນເອື້ອຍຂອງລຸງອາດນັ້ນແຫຼະ ພີ່ທຸກຄົນ. ໄປ ດຽວບາງກັບເດີ ພີ່ນ້ອງເອີຍ. ອ້າວ ຕັດພາບມາກໍຢູ່ທີ່ເຮືອນຫຼັງສວຍໆງາມໆຄືເກົ່າ FC ພີ່ໆທຸກຄົນ. ມື້ນີ້ບ່າວບາງກໍເລີຍມາກັບບ່າວນົງ ພໍ່ແມ່ພີ່ນ້ອງ ພໍດີມານັດພໍ້ກັນຢູ່ພີ້ເນາະ ພໍ່ແມ່ພີ່ນ້ອງເອີຍ. ສະບາຍດີບ່າວນົງ. ສະບາຍດີ. ໂອ້ຍ ຕອນແລງຕອນເຢັນ ມາພົບເຈີກັນ ພໍ່ແມ່ພີ່ນ້ອງ. ບ່າວນົງວ່າແນວໃດແດ່ ອັນເລື່ອງສະຖານທີ່ເຮົາເຮັດຫ້ອງນ້ຳນີ້ເໝາະແລ້ວບໍ່ບາດນີ້? ໃກ້ແລ້ວເດ້ ພໍ່ແມ່ພີ່ນ້ອງ. ໂອ້ ໃກ້ຊິນ້ຳເລີ່ມແຫ້ງແລ້ວ ເນາະ. ແລ້ວບາດນີ້ມັນຄາແຕ່ຊ່ວງນີ້ນີ້ແຫຼະ. ຄັນຊິວ່າຄາ ມັນມີບັນຫາຫຼາຍຢ່າງ ໜຶ່ງ ລົດຊິເຂົ້າໄປ ລົດຊິເອົາທໍ່ໄປ ຫຼືໃຫ້ເຂົາກິ້ງໃຫ້ກໍໄດ້ເນາະ. ແລ້ວກໍຍໍແຕ່ພີ້ໄປພຸ້ນເນາະ. ແມ່ນ ເອີ ໄປນີ້ໄດ້ຢູ່. ບັນຫານະ ບ່ອນນັ້ນມັນເປັນຂຸມແດ່ ກໍບໍ່ໄດ້ເລິກດອກ ແຕ່ມັນມີນ້ຳຂັງເດ້. ມັນອາດຈະມີນ້ຳຢູ່ ເວລາເຮົາຂຸດເນາະ. ເວລາເຮົາຂຸດແລ້ວຢ້ານດິນຍັງບໍ່ແໜ້ນ. ຢ້ານມັນຍັງບໍ່ແໜ້ນ ແບບມັງໆແດ່ກໍຍັງໄຄໄດ້ເນາະ ນ້ຳຊຶມໆມານະທຸກຄົນ. ແມ່ນ ຢ້ານຂຸດໄປແລ້ວມັນລິອອກ ລິອອກນະ. ເຂົາຊິວ່າລິເນາະ. ເອີ ມັນລິ ເຈື່ອນ ເຈື່ອນ ເຈື່ອນ. ຂຸດອອກ ເທົ່າໃດ ແມັດໜຶ່ງເດ້ເນາະ ທໍ່ເນາະ. ແມ່ນ. ແມັດໜຶ່ງ ມັນຊິເຈື່ອນອອກ ເຈື່ອນອອກ ຢັນອອກແມັດສອງແມັດ. ເພາະວ່າດິນມັນເປັນດິນຊາຍເນາະ. ແມ່ນ ດິນຊາຍ. ແລ້ວກະພໍດີວ່າຕອນທີ່ເຮົາຂຸດເສົາອັນນັ້ນກໍແບບນັ້ນເລີຍເດ້ທຸກຄົນ. ແມ່ນ. ຂຸດນ້ອຍໆຢູ່ ແຕ່ວ່າມັນເຈື່ອນລົງເລື້ອຍໆນະ. ເຈື່ອນລົງແຫຼະ. ເຈື່ອນລົງແລ້ວເຮົາເຮັດໃຫ້ມັນຊື່ເລີຍບໍ່ໄດ້ເນາະ. ເຮົາຂຸດໃຫ້ມັນເປັນຮ່ອງ ໃຫ້ມັນຊື່ເລີຍບໍ່ໄດ້. ແມ່ນ. ເຮົາປັບລະດັບກໍບໍ່ໄດ້. ແຕ່ກໍລອງເບິ່ງອີກ ໄປຂໍເວລາອີກສອງສາມມື້. ກໍບໍ່ຟັນທົງດອກ ຂໍເວລາອີກສອງສາມມື້. ຖ້າຝົນບໍ່ຕົກ ດິນແຫ້ງ. ແມ່ນ. ນ້ຳນີ້ມີແຕ່ຊ່ວງນີ້ແຫຼະຕ່ຳເບິ່ງວ່າງຫັ້ນນະ. ແມ່ນແລ້ວນີ້ເດ້ ທຸກຄົນເຫັນບໍ່ ນີ້ບ່ອນນັ້ນນະ ມັນຊິຫຼຸບໆລົງໄປເນາະ ກະຊິ ແຖວກະສອບອີກເດ້ນະ. ແມ່ນແລ້ວ ແຖວນັ້ນນະ ນ້ຳຂັງແຫ້ງເລີຍເດ້. ເຂົາເຮັດສວນນີ້. ແລ້ວເຂົາຂຸດເຮັດນານຜັກເນາະ. ເຮັດນານຜັກ. ກໍເລີຍຕ່ຳ ຕ່ຳ ຂອງດິນເກົ່ານະ ເຂົາຂຸດເຮັດສວນ ເຂົາຂໍມາເຮັດສວນ. ມັນກໍເລີຍອັນເປັນໜອງເປັນບວກແດ່ທຸກຄົນເອີຍ. ເລີຍໄປພຸ້ນກໍບໍ່ເປັນໄດເລີຍດິນ. ມີແຕ່ບ່ອນນີ້. ແຕ່ພຸ້ນກໍສູງຢູ່ເດ້ ມີແຕ່ບ່ອນນີ້ມັນຕ່ຳ. ບ່ອນໃດເຮັດສວນລະດິນມັນຕ່ຳໂລດ. ເພາະເຮົາໄດ້ຂຸດໄດ້ອັນນັ້ນເນາະ ໄດ້ຂຸດ ພວນດິນຕະຫຼອດ. ພວນດິນຕະຫຼອດ. ເອົາ ພໍ່ແມ່ພີ່ນ້ອງເອີຍ ດຽວບ່າວບາງຊິເຂົ້າໄປທາງຂ້າງໃນເນາະ. ລອງໄປເບິ່ງ. ໂດຍ. ຫ່າງຈາກຕົວເຮືອນ 5 ແມັດ. 5 ແມັດເນາະ. ຫ່າງຈາກຮົ້ວ 1 ແມັດ. ຫ່າງຈາກຮົ້ວ 1 ແມັດເດີທຸກຄົນເດີ. ທໍ່ເນາະ ທໍ່ຫາ. ອັນນີ້ບ່າວນົງເພິ່ນບອກແລ້ວເດີວ່າຫ່າງຈາກເຮືອນເທົ່າໃດ ຫ່າງຈາກຮົ້ວເທົ່າໃດເນາະ. ກະໄປເບິ່ງນຳກັນ ພີ່ໆທຸກຄົນ ກໍຢ່າລືມເຂົ້າໄປຕິດຕາມຊ່ອງຢູທູບບ່າວນົງ ພໍ່ແມ່ພີ່ນ້ອງ ເປັນພາສາໄທເດີ. ພາສາໄທ. ໂດຍ ແລ້ວກະຊ່ອງຢູທູບບ່າວຮິບ ພໍ່ແມ່ພີ່ນ້ອງ. ໂດຍ. ເປັນພາສາໄທຄືກັນ. ໂດຍ. ໄປໃຫ້ກຳລັງໃຈ ໂດຍ ຊຶ່ງກັນແລະກັນແຫຼະ ພໍ່ແມ່ພີ່ນ້ອງ. ໂດຍເນາະ. ຊ່ວງນີ້ກະຍອດວິວກະບໍ່ຄ່ອຍ ປານໃດ ປານໃດ. ຄືໄທໄປ ຄັນບໍ່ມີລຸງອານນີ້ ບ່າວນົງກະຄືຊິບໍ່ມີໝ່ອງຖ່າຍ ເນາະ ກະຊິຍາກຄືກັນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກະຈຶ່ງວ່າຊ່ອຍກັນແດ່ເດີ ພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ເນາະ. ຄັນວ່າມີລຸງອາດກໍຊິໄປຫານ້ອງສາຍຟ້າ. ກະໄກກັນໂລດເນາະ. ກະໄກໂພດ. ກະເຫັນຍາມນີ້ແຮ່ງທາງ ໂອ້ຍ ທາງຍາກ. ອັນນີ້ຍັງວ່າໄຄເດ້ ທາງຊ່ຳນີ້ນະ ເນາະ. ເຫັນເຂົາລົງເຟສວ່າໄປມາກໍຍາກແທ້ໆວ່າຊັ້ນ. ໂອ້ຍ ວ່າ ລອງໄປ ຊິໄປຢູ່ຈັງ ໄປພີ່ນ້ອງເນາະ ແຕ່ກໍຊິໄປທາງດີດອກ. ລໍຕິດຕາມເບິ່ງເນາະ. ແມ່ນ. ໂດຍ. ໄປຫາເພິ່ນຫຼາຍມື້ແລ້ວ ເພື່ອຊິໄດ້ແບບ ຫຼາຍເດືອນແລ້ວເຮົາບໍ່ໄດ້ໄປເນາະ. ໂອ້ ຫຼາຍເດີ ຕັ້ງແຕ່ເລີ່ມເຮັດນາ. ຈັກວ່າໃຫຍ່ແລ້ວບໍ່ຈັກ ເປັນບ່າວແລ້ວ. ເປັນບ່າວແມ່ນລອຍໄປຫຼິ້ນນຳຜູ້ສາວຄ້າງຄືນບໍ່ຈັກ. ບ່າວບີກໍມີບ່າວແລ້ວ. ອັນ ບ່າວບີ ສາຍຟ້າກໍຕ້ອງມີແລ້ວເນາະ. ເນາະ ຈະນັ້ນກໍຊິບ່າວຄືກັນນັ້ນນະ. ເອົາ ໄປເບິ່ງດິນ ໄປທຸກຄົນ ເຂົ້າໄປເບິ່ງຂ້າງໃນເດີ ບັດນີ້ເດີ. ກໍຢ່າລືມເຂົ້າໄປຕິດຕາມຊ່ອງຢູທູບສອງສາມບ່າວອັນນີ້ແຫຼະທຸກຄົນເອີຍເນາະ. ພໍໄດ້ຖ່າຍບັນຍາກາດໃຫ້ພີ່ໆໄດ້ເບິ່ງເນາະ ກໍຊິມື້ເຮັດຫ້ອງນ້ຳພຸ້ນແຫຼະ ເບິ່ງບ່າວຮິບເພິ່ນຊິໄດ້ລຸຍຖ່າຍຄລິບໃຫ້ພີ່ໆໄດ້ເບິ່ງຫັ້ນນະ ວ່າເພິ່ນເຮັດອີ່ຫຍັງແດ່ ພີ່ໆທຸກຄົນເອີຍ. ເອົາ ຫຼັງຈາກທີ່ເຮົາເຂົ້າມາແລ້ວເນາະ ກໍຈະເຫັນໜ້າບ້ານໜ້າເຮືອນເພິ່ນເນາະ ແລ້ວກະໜ້າດິນທີ່ທາງຂ້າງໜ້ານີ້ເຫັນບໍ່ ມັນກໍຈະແຫ້ງເນາະ ແຫ້ງ ເພາະວ່າມັນເປັນໂຮໂນນເດ້ທຸກຄົນ ເປັນໂຮໂນນຂຶ້ນມາເນາະ. ກະຊິແບບວ່າສະອາດງາມຕາເດ້ທຸກຄົນເນາະ. ເອົາ ຫຼັງຈາກທີ່ເຮົາເຂົ້າມາຮອດນີ້ແລ້ວເນາະ ເຮົາໄປເບິ່ງບາດນີ້ ບ່າວນົງວ່າ 5 ແມັດວ່າຊັ້ນເນາະ. 5 ແມັດນີ້ກະບໍ່ໄດ້ໄກພໍພິລຶກດອກ ພີ່ໆທຸກຄົນເນາະ ກະຊິຢູ່ລາວໆນັ້ນໂລດແຫຼະເນາະ. ນັ້ນແຫຼະ ຄືບ່ອນນັ້ນແຫຼະເນາະ ແຖວບ່ອນໜອງນີ້ເລີຍແຫຼະເນາະ ຈະປະມານນີ້. ຫ່າງຈາກເຮືອນ 5 ແມັດເນາະ ກະຍ່າງໄດ້ໄປສະບາຍທຸກຄົນ ເພື່ອອະນາຄົດເດ້ ເຮົາຢາກເກາະຢາກແຖມອອກຫັ້ນເດ້ ພີ່ໆທຸກຄົນເນາະ. ຕອນນີ້ບ່າວນົງເພິ່ນຄຳນວນມາແລ້ວເນາະ ກະຊິຢູ່ປະມານນີ້ ພີ່ໆທຸກຄົນເນາະ. ເອົາ ຂໍອະນຸຍາດຍ່າງພາໄປເບິ່ງ ພີ່ໆທຸກຄົນ ເພື່ອວ່າແສງແດດມັນກະຊິສະທ້ອນກັບແດ່. ແຖວນີ້ກໍຈະເປັນຫົວໂນນຢູ່ໜ້ອຍໜຶ່ງໃນນີ້ເນາະ ເປັນຫົວໂນນແຕ່ບ່ອນນີ້ແຫຼະ ໃນນີ້ກໍຊິເປັນຫຼຸບລົງເນາະ. ຖ້າວ່າໄດ້ດິນມາຖົມນີ້ກໍໂອເຄທຸກຄົນເນາະ ແຕ່ກະຫ່າງຈາກນັ້ນແມັດໜຶ່ງ ຫ່າງຈາກຮົ້ວເນາະ ກໍຊິຢູ່ລາວໆນີ້ເລີຍ ບໍລິເວນນີ້ເນາະ ກະຊິເປັນຫຼຸມເລີຍນະ ພີ່ໆທຸກຄົນ ເພາະວ່າມັນເປັນຫຼຸມແລ້ວມັນຊິເກັບນ້ຳຕະຫຼອດນະ. ເນາະ ກະຊິຂຸດບ່ອນໃດກະລໍຕິດຕາມເບິ່ງ ຄັບວ່າເພິ່ນຊິເຮັດຂຸງຮົ້ວເຂົ້າອີ່ຫຼີລໍ ມັນກະບໍ່ງາມເດ້ທຸກຄົນ ຂຸງຮົ້ວຂອງເພື່ອນບ້ານມັນກະຊິບໍ່ງາມ ເວລາເຮົາຂຸດເຮົາເຈາະ ແລ້ວຢ້ານມັນເຈື່ອນໄປຫາເພິ່ນນະນະ ຢ້ານມັນມີບັນຫາເນາະ. ກະແມ່ນຄວາມບ່າວນົງແຫຼະ ກະຕ້ອງເຮັດຮ່າງໄວ້ດີທີ່ສຸດເນາະ ຄືກັນກັບຫຼັງຄາເຮືອນ ກະເຮັດຮ່າງໄວ້ກະດີທີ່ສຸດ ພີ່ໆທຸກຄົນເນາະ. ເອົ້າ ພີ່ໆທຸກຄົນເນາະ ທີ່ເຂົ້າມາແລ້ວ ມີຄວາມຄິດເຫັນຈັ່ງໃດແດ່ ສາມາດສະແດງຄວາມຄິດເຫັນໄດ້ເນາະ ເອາະແນວທາງທີ່ດີໆເນາະ ໃຫ້ໄດ້ຮູ້ຈັກນຳກັນ ໃຫ້ໄດ້ເຫັນນຳກັນເນາະ. ບາງຄົນ ເພິ່ນມີແນວຄິດແບບຊີ້ເນາະ ເຮັດແບບຊີ້ ມັນກະໂອເຄເນາະ ທຸກຄົນເນາະ. ເປັນຈັ່ງໃດກະລໍຕິດຕາມເບິ່ງ ມີຄວາມຄິດເຫັນໄປນຳກັນ ພີ່ໆທຸກຄົນ. ບ້ານລຸງອາດຈະສວຍງາມກໍຕໍ່ເມື່ອແບບ ພີ່ນ້ອງໃຫ້ກຳລັງໃຈເຊິ່ງກັນແລະກັນເນາະ ບໍ່ແມ່ນດ່າກັນເດ້ ພີ່ໆທຸກຄົນເນາະ. ເນາະ ນີ້ເລີຍເນາະ ເຮົາກໍຄືໄດ້ເວົ້ານຳລຸງອາດນັ້ນແຫຼະ ພີ່ໆທຸກຄົນ. ເນາະ ກໍຊິປະມານນີ້. ນີ້ ອັນນີ້ຄືທີ່ດິນເນາະ ທີ່ດິນຂອງລຸງອາດ ແຕ່ວ່າໜ້າທາງນີ້ກໍກວ້າງໃຫຍ່ໄພສານເລີຍນີ້ ເຂົ້າມາສະດວກສະບາຍເລີຍ ພີ່ໆທຸກຄົນ. ງາມນະ ພີ່ໆທຸກຄົນ ສວຍງາມເລີຍ ເປັນຫຼັງກະຕ໊ອບນ້ອຍໆເນາະ ພໍດີຢູ່ຜູ້ດຽວ. ສວຍງາມ ພີ່ໆທຸກຄົນເອີຍ ໃຜເຫັນແລ້ວກໍແບບ ຊິເອີ້ນຈັ່ງໃດ ມັນສວຍນະທຸກຄົນເນາະ ມັນງາມເນາະ ມັນງາມ ແລ້ວກໍແບບພໍດີຢູ່ເນາະ ສຳລັບຄົນໜຶ່ງຫັ້ນນະ ພໍດີຢູ່ເລີຍ. ແບບກະຕ໊ອບນ້ອຍໆເນາະ ເຮືອນນ້ອຍໆ ບໍ່ແມ່ນກະຕ໊ອບ ເຮືອນນ້ອຍໆເນາະ ຫຼັງເລັກໆ ພີ່ໆທຸກຄົນເນາະ. ອັນນີ້ຄືສະຖານທີ່ທີ່ເພິ່ນຈະໄດ້ເຮັດຫ້ອງນ້ຳເນາະ. ເປັນຄັ້ງນີ້ເປັນຈັ່ງໃດແດ່ບ່າວບ້າງວ່າຊັ້ນ. ອໍ ຄັ້ງນີ້ກະຊິ ດິນມັນກະຊິຫຼຸບແດ່ເດີ ພີ່ໆທຸກຄົນເນາະ ດິນມັນກະຊິຫຼຸບ ແລ້ວກະເປັນໜອງເປັນອີ່ຫຍັງລົງແດ່. ກໍຄືພີ່ໆທຸກຄົນໄດ້ເຫັນນັ້ນແຫຼະເນາະ ໄດ້ເບິ່ງສູ່ກັນຟັງເນາະ ໄດ້ເຫັນນຳກັນເນາະ. ອັນນີ້ກໍຈະເປັນບ່ອນທີ່ເພິ່ນປູກອີ່ຫຍັງນັ້ນນະ ປູກຜັກປູກອີ່ຫຍັງນະ ມັນກໍຈະເປັນຫຼຸມເປັນອັນນີ້ລົງໄປເນາະ. ເຫັນບໍ່ ແຕ່ຂ້າງເຮືອນເພິ່ນກໍ ຂ້າງເຮືອນເພື່ອນບ້ານກໍເປັນນ້ຳເປັນອັນນີ້ຄືກັນ ພີ່ໆທຸກຄົນ. ເນາະ ຂ້າງນັ້ນຈະເປັນໂນນຢູ່ເນາະ ແລ້ວກໍມັນມີເປັນຫຼຸມເປັນອັນນີ້ນະ. ເອົ້າ ພີ່ໆທຸກຄົນເອີຍ ປະມານນີ້ເນາະ. ກະດິນມັນກະຄືວ່າແຫຼະເນາະ ດິນມັນບົມນ້ຳກະຊິລຳບາກແດ່ໃນການຂຸດໃນການເຈາະຫັ້ນນະ. ແຕ່ກະບ່າວນົງກະບອກແລ້ວແຫຼະເນາະ ຄືບ່າວນົງເວົ້າຫັ້ນແຫຼະ ຂ້າງຕົ້ນວ່າ ຫ່າງເທົ່ານີ້ ກວ້າງເທົ່ານີ້ ຍາວເທົ່ານີ້. ລໍຕິດຕາມເບິ່ງເນາະ. ພີ່ໆທຸກຄົນມີຄວາມເຫັນຈັ່ງໃດເນາະ? ກະຖືວ່າບ້ານເຮືອນເພິ່ນກະສວຍງາມ ພີ່ໆທຸກຄົນ. ໄປ ດຽວໄປເບິ່ງທາງເຮືອນເພິ່ນວ່າຈັ່ງໃດແດ່ເນາະ. ຫຼາຍໆຄົນກໍວ່າຢາກໄດ້ຕຽງວ່າຊັ້ນເນາະ. ກໍລໍຕິດຕາມເບິ່ງ ດຽວບ່າວນົງເພິ່ນຊິຈັດການຢູ່ ອັນເລື່ອງຕຽງ ເລື່ອງອັນແຄນັ່ງຫັ້ນນະ. ນີ້ເນາະ ຈະປະມານນີ້ເດີ ພີ່ໆທຸກຄົນ. ເອົາ ນີ້ເນາະ ຈະປະມານນີ້. ອັນນີ້ມາວາງຖ່າຍບັນຍາກາດໃຫ້ເບິ່ງເນາະ ໜ້າທາງໜ້າດິນເພິ່ນ. ບ່ອນເຮົາຢືນນີ້ແມ່ນສູງເນາະ ສູງຢູ່. ແຖວນີ້ກໍນ້ຳມັນຈະໄຫຼອອກມານອກເນາະ ເພາະວ່າໄດ້ຂຸດແບບບ່າວນົງເວົ້າຫັ້ນແຫຼະເນາະ. ໄດ້ຂຸດແບບໃຫ້ມັນອອກມາທາງຂ້າງນອກເນາະ ໃຫ້ມັນ ນ້ຳມັນໄຫຼອອກມາພີ້ ເຮັດໃຫ້ແບບນ້ຳບໍ່ຂັງຢູ່ທາງຂ້າງໃນນະທຸກຄົນ ຈະໄຫຼຕາມເຈົ້າຂອງອອກມາ. ແລ້ວກໍສວຍງາມເລີຍພີ່ທຸກຄົນ. ນີ້ບໍ່ ໜ້າທາງຢູ່ປະມານນີ້ເນາະ. ອັນນີ້ໜ້າທາງເດີ ບ່ອນບ່າວບາງຢືນເດີ. ແລ້ວກໍຂ້າງໜ້າກໍຈະເປັນອັນນັ້ນເນາະ. ຖ້າເພິ່ນເຮັດສວນຜັກສວນຄົວນີ້ກໍ ໂອ້ ເໝາະເຈາະເລີຍພີ່ທຸກຄົນ ເໝາະເຈາະເລີຍ. ເໝາະເຈາະຄືຈັ່ງໃດ ແບບວ່າ ຖ້າເພິ່ນເຮັດສວນຜັກຫັ້ນນະ ເພິ່ນກໍຊິໂຍກເອົານ້ຳຢູ່ນີ້ເນາະ ໂຍກເອົານ້ຳຢູ່ນີ້ໄປຫົດເນາະ. ເພິ່ນໜ້າຈະເຮັດຢູ່ທາງພຸ້ນແຫຼະ ພໍໄດ້ປູກຜັກປູກອີ່ຫຍັງຫັ້ນນະທຸກຄົນ ຕາມຄວາມປະສົງຂອງເພິ່ນວ່າຊັ້ນຊະ. ຄັນຊື້ກໍຄືວ່າແຫຼະເນາະ ເຮົາຫາເງິນຫາອີ່ຫຍັງບໍ່ໄດ້ກໍລຳບາກເດ້ ຄືລຸງອາດກໍໄດ້ ປູກໄວ້ເລັກໆນ້ອຍໆ ພໍຊິໄດ້ແບບໄດ້ກິນໂຕເອງ ໄດ້ລວກຜັກ ໄດ້ຈ້ຳແຈ່ວໄປຊັ້ນແຫຼະເນາະ. ພໍບໍ່ໄດ້ຊື້ໝູ່ເນາະ ຄັນຊິຊື້ຕະຫຼອດກໍລາວກໍຫາເງິນບໍ່ໄດ້ເດ້ ລຸງອາດກໍໄດ້ເນາະ. ບາງທີເຮົາຢູທູບເຮົາບໍ່ມີເງິນ ເຮົາກໍບໍ່ສາມາດໄປຫາເພິ່ນໄດ້ເນາະ ກໍຄື FC ຮູ້ນັ້ນແຫຼະເນາະ. ຄັນມີເງິນມີຫຍັງກໍບໍ່ໄດ້ຊື້ນ້ຳເມິກນ້ຳມັນໄປທຸກຄົນເອີຍ. ເອົ້າ ພີ່ໆທຸກຄົນກໍເນາະ ຄືເຫັນນັ້ນແຫຼະ ແຕ່ວ່າໄຟຟົງໄຟຟ້ານີ້ກໍບໍ່ໄດ້ໄກເດ້ລະ ແຖວນີ້ ແຖວນີ້ກໍຄືຊິບໍ່ທັນໄດ້ອັນນັ້ນດອກ ແຖວນີ້ເນາະ ບໍ່ມີຫຼັກແຖວນີ້ ມີແຕ່ວ່າໄຟຟ້ານີ້ ໂອ້ ພຸ້ນໆໆ ມາແຕ່ທາງພຸ້ນເນາະ ຊິປະມານຢູ່ 80-90 ແມັດເນາະ ປະມານນີ້ 80 ຫາ ຮອດບໍ່ວະ ຮອດບໍ່ ຮອດບໍ່ 100 ແມັດ ຮອດບໍ່ 100 ແມັດທຸກຄົນ. ແຕ່ບ່ອນຕົ້ນກ້ວຍນະ ຕົ້ນກ້ວຍຕົວນັ້ນຫຼັງບ້ານເຂົານີ້ມາຮອດພີ້. ຖ້າເພິ່ນມີໄຟຟ້າອີກກະດີອີກຢ່າງໜຶ່ງເນາະ ເພື່ອຈະໄດ້ໃຫ້ຄວາມສະດວກແກ່ລາວນະທຸກຄົນ. ສະດວກຄືຈະໄດ້ສະດວກແບບເວລາລາວໃຊ້ນ້ຳໃຊ້ອັນນີ້ແຫຼະເນາະ. ຄັນມີຜູ້ໃຫຍ່ໃຈດີມາຊ່ອຍເພິ່ນກະດີຄືກັນທຸກຄົນເອີຍ ວ່າຊິໄດ້ຊ່ອຍເຫຼືອເພິ່ນເນາະ ໃຫ້ເພິ່ນແບບສະດວກສະບາຍ ແລ້ວກະປູກຝັງເນາະ ປູກຜັກປູກອີ່ຫຍັງນີ້ແຫຼະ ລ້ຽງຊີບຕົວເອງເນາະ ລ້ຽງຊີບໃຫ້ສະດວກຫຼາຍຂຶ້ນເນາະ. ຈະປະມານນີ້ເດີພີ່ໆທຸກຄົນເນາະ. ບ່າວບັງກະຂອບພະຄຸນພີ່ໆທີ່ມາໃຫ້ກຳລັງໃຈມາຕິດຕາມເນາະ. ກໍຈະປະມານນີ້ພີ່ໆທຸກຄົນເອີຍ ທີ່ເຂົ້າມາແລ້ວມາເປັນກຳລັງໃຈໃຫ້ເນາະ ມາເບິ່ງຄລິບເບິ່ງໂຄສະນາໃຫ້ບ້ານລຸງອາດເນາະ. ບ່າວບັງກໍເລີຍມາພາມາເບິ່ງດິນເນາະ ວ່າມັນແຫ້ງສ່ຳໃດແດ່ແລ້ວ ສາມາດເຮັດອີ່ຫຍັງໄດ້ແດ່ເນາະ. ກໍຖືວ່າປະມານຢູ່ 70 ເປີເຊັນໄດ້ທຸກຄົນ 60 70 ປະມານນີ້ເນາະ. ຖາມວ່າຂຸດໄດ້ບໍ່ ມັນຂຸດໄດ້ເນາະ ແຕ່ວ່າມັນຊິເຈື່ອນບໍ່ ອັນນີ້ຍັງບໍ່ຮູ້ຈັກເນາະ ຕົວນີ້. ກະເບິ່ງຈາກໜ້າດິນແລ້ວມັນກະບໍ່ໄດ້ຍຸບທຸກຄົນ ແຕ່ວ່າທາງຂ້າງໆບ່ອນຈະຂຸດນັ້ນແຫຼະ ແມ່ນວ່າມັນເປັນໜອງເດ້ ມັນເປັນໜອງ ແລ້ວຢ້ານນ້ຳມັນຊິບວມຢູ່ຫັ້ນເດ້ ນ້ຳມັນບວມດິນຢູ່ຫັ້ນນະທຸກຄົນ. ພີ່ໆທຸກຄົນມີຄວາມຄິດເຫັນຈັ່ງໃດລະຊະ? ມັນພໍຂຸດໄດ້ບໍ່ ຫຼືວ່າເຮົາຕ້ອງເບິ່ງອີກຈັກ 2-3 ວັນບໍ່ ເພື່ອຊິຂຸດໄດ້ຫັ້ນນະ ຕົວນີ້ເນາະ. ເອົາ ເປັນຈັ່ງໃດກໍພີ່ໆສາມາດສະແດງຄວາມຄິດເຫັນໄດ້ ດຽວບ່າວບັງຊິມາຕອບເປັນວິດີໂອເນາະທຸກຄົນ. ຖ້າສະດວກກໍບ່າວບັງຊິມາຖ່າຍບັນຍາກາດໃຫ້ເບິ່ງອີກເນາະ. ກໍຢ່າລືມໄປຕິດຕາມຊ່ອງຢູທູບບ່າວຮິບເນາະ ເປັນພາສາໄທ ແລະ ບ່າວນົງ ແລ້ວກໍບ່າວບັງ ທຸກຄົນເປັນກຳລັງໃຈໃຫ້ເຮົາສາມພີ່ນ້ອງນຳກັນເດີທຸກຄົນເດີເນາະ. ແລ້ວກໍເປັນກຳລັງໃຈໃຫ້ລຸງອາດເນາະ ຈະໄດ້ມີຂ່າວດີເລັວໆນີ້ເນາະ. ອາດຈະມີຫ້ອງນົງຫ້ອງນ້ຳເນາະທຸກຄົນ ແລ້ວກະຖ້າເພິ່ນມີໄຟຟ້າກໍຄົງຈະດີເນາະພີ່ໆທຸກຄົນ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນເຫັນໃຈເພິ່ນເນາະ ຢາກຊ່ວຍເຫຼືອເພິ່ນກະສາມາດທີ່ຈະສອບຖາມເນາະ ທາງເຟສບຸກແຟນເພຈບ່າວບັງເນາະ ຜູ້ໄທ ພໍ່ແມ່ພີ່ນ້ອງ ເປັນພາສາໄທເລີຍເດີເນາະ. ຄລິບໜ້າພົບກັນໃໝ່ພີ່ໆທຸກຄົນ. ຄລິບນີ້ບ່າວບັງຂໍກ່າວຄຳວ່າສະຫວັດດີຄັບເນາະ ສະບາຍດີເດີ.